ເປີດນຳໃຊ້ອາຄານຫ້ອງປະຊຸມໂຮງຮຽນວັດທະນະທຳປ້ອງກັນຄວາມສະຫງົບຢູ່ແຂວງວຽງຈັນ. ພິທີເປີດນຳໃຊ້ອາຄານຫ້ອງປະຊຸມໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ຈັດຂຶ້ນໃນວັນທີ 3 ເມສາ 2025 ຢູ່ເມືອງໂພນໂຮງ ແຂວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມມາລີ ແຫ່ງລາຊະອານາຈັກໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ມີເອກອັກຄະລັດຖະທູດໄທປະຈຳລາວ ແລະ ພາກສ່ວນກ່ຽວຂ້ອງຂອງລາວ ແລະ ໄທເຂົ້າຮ່ວມ. ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກໂຄງການອັນເນື່ອງມາຈາກພະລາຊະດຳລິຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມມາລີ, ເຊິ່ງເລີ່ມແຕ່ປີ 1992 ເປັນຕົ້ນມາ. ດ້ວຍການຊ່ວຍເຫຼືອດັ່ງກ່າວ ເຮັດໃຫ້ໂຮງຮຽນໄດ້ຮັບການພັດທະນາຢ່າງຕໍ່ເນື່ອງ ທາງດ້ານພື້ນຖານໂຄງລ່າງ ແລະ ຄວາມຮູ້ຄວາມສາມາດຂອງຄູອາຈານ, ເປັນຕົ້ນແມ່ນ ການຊ່ວຍເຫຼືອກໍ່ສ້າງຫໍພັກສິລິນທອນສີ່ຫຼັງ, ອາຄານຮຽນຮູ້ສິລິນທອນໜຶ່ງຫຼັງ, ເຮືອນຄົວນັກຮຽນໜຶ່ງຫຼັງ, ອາຄານຮຽນຄອມພິວເຕີສອງຫຼັງ, ປະກອບດ້ວຍອຸປະກອນທົດລອງ ແລະ ອິນເຕີເນັດ. ພິເສດໃນໂອກາດມາຢ້ຽມຢາມຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມມາລີ ຄັ້ງຜ່ານມາ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ຮັບການຊ່ວຍເຫຼືອສ້າງຫ້ອງການຄູໜຶ່ງຫຼັງ, ຫໍພັກຍິງໜຶ່ງຫຼັງ ແລະ ອຸປະກອນຮັບໃຊ້ການຮຽນການສອນ, ສ້ອມແປງໂຮງງານນ້ຳດື່ມ, ເຊິ່ງມີມູນຄ່າສູງສົມຄວນ. ນອກນັ້ນ, ຍັງໄດ້ຮັບທຶນການສຶກສາລະດັບປະລິນຍາຕີ ສາຂາໄອທີຫ້າທຶນ ແລະ ນິຕິວິທະຍາສາດສາມທຶນ, ລວມເປັນແປດທຶນ ທີ່ລາຊະອານາຈັກໄທ ສົກປີ 2025 ຫາ 2028. ສຳລັບທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ວຽກງານການຮຽນການສອນໃນໄລຍະໃໝ່ ກໍຄືການສ້າງນັກຮຽນໃຫ້ມີຄຸນນະພາບ ແລະ ມີຄວາມຮູ້ຄວາມສາມາດ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ຈະສຸມໃສ່ຈັດຕັ້ງປະຕິບັດບັນດາໜ້າວຽກທີ່ສຳຄັນຕ່າງໆ ເປັນຕົ້ນ ຈະປັບປຸງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກໃນດ້ານຕ່າງໆ, ໂດຍສະເພາະກໍ່ສ້າງອາຄານຮຽນ ແລະ ປະກອບອຸປະກອນການຮຽນການສອນທີ່ທັນສະໄໝ, ສ້າງ ແລະ ປັບປຸງເສັ້ນທາງແຕ່ເສັ້ນທາງເລກທີ 13 ເໜືອ ຫາໂຮງຮຽນ, ພ້ອມທັງສ້າງກຳແພງສ້ອມແປງ ແລະ ບຳລຸງຮັກສາໂຮງງານນ້ຳດື່ມ ໃຫ້ນຳໃຊ້ໄດ້ຢ່າງຕໍ່ເນື່ອງ. ພ້ອມນີ້ຍັງຈະຍົກລະດັບຄວາມຮູ້ຄວາມສາມາດຂອງຄູບາອາຈານຈາກຊັ້ນກາງ ແລະ ຊັ້ນສູງ ຂຶ້ນເປັນປະລິນຍາຕີ ຫຼື ສູງກວ່າປະລິນຍາຕີ, ໂດຍສະເພາະຄູຄະນິດສາດ, ພາສາສາດ, ສິລະປະ ແລະ ອື່ນໆ ເພື່ອສ້າງໃຫ້ໄດ້ນັກຮຽນເກັ່ງໃນຫຼາຍລະດັບຕື່ມອີກ.